ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທຝັ່ງລາວ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວບຸນຈັນ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກໍມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ເປີດຄລິບອອກມາໃນມື້ນີ້ເນາະ ບ່າວບຸນຈັນກໍມາຕະຫຼາດເຊໂນ ພໍ່ແມ່ພີ່ນ້ອງເອີຍ ນຳທີ່ເຄື່ອງມາຂາຍເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ບ່າວບຸນຈັນກໍໄດ້ໄກ່ມາ 60 ໂຕ ພໍ່ແມ່ພີ່ນ້ອງເອີຍ ຂາຍເບິດແລ້ວເນາະ ກໍຍັງເຫຼືອແປດໂຕສຸດທ້າຍ ພໍ່ແມ່ພີ່ນ້ອງເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດຍັງບໍ່ທັນໄດ້ ພໍ່ແມ່ພີ່ນ້ອງ ມາຊື້ມາຫາເດີ ພໍ່ແມ່ພີ່ນ້ອງເນາະ ແປດໂຕສຸດທ້າຍ ພໍ່ແມ່ພີ່ນ້ອງ ດີທີ່ສຸດເລີຍເນາະ. ໂດຍຕອນນີ້ກໍມີຂອງຂາຍມາກມາຍເສຍເຫຼືອເກີນ ພໍ່ແມ່ພີ່ນ້ອງ ກໍເປັນຕະຫຼາດສົດເນາະ ພໍ່ແມ່ພີ່ນ້ອງ ຕະຫຼາດເຊໂນ ພໍ່ແມ່ພີ່ນ້ອງເອີຍ ຕະຫຼາດໃຫຍ່ຄົບວົງຈອນ ພໍ່ແມ່ພີ່ນ້ອງເອີຍ. ໄດ້ຂາຍເປັນຂອງຢູ່ຂອງກິນ ພໍ່ແມ່ພີ່ນ້ອງເນາະ ຫຼືວ່າເປັນຂາຍໜໍ່ໄມ້ຕົ້ມ ເປັນບ້ານນອກບ້ານນາຂອງເຮົາ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ຕະຫຼາດເຊໂນເດີ ພໍ່ແມ່ພີ່ນ້ອງ ທາງຫຼັງເນາະ ຄິວລົດໄຖ ພໍ່ແມ່ພີ່ນ້ອງເອີຍ ເພາະວ່າເຮົາຂາຍລົງມາທາງຫຼັງ ພໍ່ແມ່ພີ່ນ້ອງ ແຕ່ວ່າຍາວລົງມາທາງຄິວລົດໄຖ ພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວຈັນກໍຍັງໄກ່ແປດໂຕ ພໍ່ແມ່ພີ່ນ້ອງ ແປດໂຕສຸດທ້າຍເນາະ. ຖ້າໃຜມາໄວກໍໄດ້ໄວ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເວລາກໍປະມານ 8 ໂມງເຊົ້າແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ປາດເດີ ພໍ່ແມ່ພີ່ນ້ອງ ອັນນີ້ຂາຍໜໍ່ໄມ້ໄລ່ ພໍ່ແມ່ພີ່ນ້ອງເອີຍ ໜໍ່ໄມ້ໄລ່ ໜໍ່ໄມ້ຕົ້ມ ຜັກຂະແຍງເນາະ ພໍ່ແມ່ພີ່ນ້ອງເນາະ ຫຼາຍໆ ພໍ່ແມ່ພີ່ນ້ອງເອີຍ. ກະບະ ພໍ່ແມ່ພີ່ນ້ອງ ຕະຫຼາດບ້ານນາ ແມ່ນຕົ້ມ ມີໝາກກອກນຳ ພໍ່ແມ່ພີ່ນ້ອງເນາະ. ຕົ້ມກັບຖົ່ວໄຮ່ ພໍ່ແມ່ພີ່ນ້ອງເອີຍ ຂາຍຫຼາຍ ພໍ່ແມ່ພີ່ນ້ອງເອີຍ ໜ້າທ່ຽວໜ້າຊື້ເນາະ. ຖ້າ FC ທ່ານໃດເນາະ ຢາກສົນໃຈຢາກຈະມາຊື້ມາ ພໍ່ແມ່ພີ່ນ້ອງເນາະ ເຂົ້າມາຂາຍເຂົ້າມາ ຫຼືວ່າຈະມາທ່ຽວຕະຫຼາດເຊໂນ ພໍ່ແມ່ພີ່ນ້ອງ ຫາກິນແບບອາຫານແບບຕ່າງໆ ແປກໆ ພໍ່ແມ່ພີ່ນ້ອງເນາະ ກໍມາໄດ້ ພໍ່ແມ່ພີ່ນ້ອງ. ກໍຊິໄດ້ພາທ່ຽວເນາະ ຕະຫຼອດເລີຍ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ມີໄກ່ນຳເດີ ພໍ່ແມ່ພີ່ນ້ອງ ມີໝາກລີ້ນໄມ້ນຳ ພໍ່ແມ່ພີ່ນ້ອງ ຫຼາຍໆ ພີ່ນ້ອງເອີຍ. ຄືເນາະ ໄຂ່ເປັດ ໄຂ່ລູກເຫັບເດີ. ບັນຍາກາດອອກຄຶ້ມໆ ພໍ່ແມ່ພີ່ນ້ອງເອີຍ ອອກໜາວໆ ໜ້ອຍໆໜຶ່ງເນາະ ດົມໆ ພໍ່ແມ່ພີ່ນ້ອງເອີຍ. ທ່ານໃດສົນໃຈມາຢາກຈະໄດ້ໄກ່ ພໍ່ແມ່ພີ່ນ້ອງເອີຍ ເນີ້ຍເຫຼືອໄກ່ແປດໂຕ ພໍ່ແມ່ພີ່ນ້ອງເນາະ ໂຕບໍ່ໃຫຍ່ປານໃດ ພໍ່ແມ່ພີ່ນ້ອງ ກໍເລີຍຍັງບໍ່ມີຄ່າຂຶ້ນລົງມາ ພໍ່ແມ່ພີ່ນ້ອງເອີຍ. ມາໆ ພໍ່ແມ່ພີ່ນ້ອງ ຕະຫຼາດກຳລັງຄຶກຄື້ນ ພໍ່ແມ່ພີ່ນ້ອງເອີຍເນາະ ອາຫານການກິນບ້ານໆເຮົາຫຼາຍ ພໍ່ແມ່ພີ່ນ້ອງເອີຍ ບໍ່ວ່າຊິເປັນໜໍ່ໄມ້ຕົ້ມເນາະ ໜໍ່ໄມ້ຕົ້ມ ຜັກສີສົ້ມນາງຄົມ ໝາກຂາມປຽກ ພໍ່ແມ່ພີ່ນ້ອງ ຫຼືວ່າເປັນຖົ່ວຜັກຍາ ເປັນຖົ່ວໄຮ່ທຳມະຊາດ ພໍ່ແມ່ພີ່ນ້ອງ ຫຼືຜັກຂະເໝັກເນາະ ຫຼືວ່າຊິເປັນຜັກຍອດຫວາຍ ພໍ່ແມ່ພີ່ນ້ອງ ໝາກລີ້ນຟ້າເນາະ ຫຼືວ່າຊິເປັນປີກ້ວຍ ດອກໄມ້ ພໍ່ແມ່ພີ່ນ້ອງເອີຍ ຂາຍທຸກສິ່ງທຸກຢ່າງເລີຍ. ບັນຍາກາດນີ້ກໍໜ້ານັ່ງ ໜ້າຂາຍ ໜ້າຊົມ ພໍ່ແມ່ພີ່ນ້ອງເນາະ ບັນຍາກາດທຳມະຊາດເລີຍ ພໍ່ແມ່ພີ່ນ້ອງເນາະ. ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຊົມກັນລ້ານທັງເບືອງ ພໍ່ແມ່ພີ່ນ້ອງເອີຍ. ຜັກຂະແຍງສົດນຳ ພໍ່ແມ່ພີ່ນ້ອງເອີຍ. ຄົນທ່ຽວກັນຫຼາຍໆເນາະ. ນັ່ງຂາຍໄກ່ ໄກ່ມີຢູ່ແປດໂຕ ພີ່ນ້ອງ ໂຕຍາວນ້ອຍໆ ໂຕຍັງບໍ່ໃຫຍ່ເນາະ ເພາະວ່າໂຕໃຫຍ່ເຮົາຂາຍໄປເບິດແລ້ວ ພີ່ນ້ອງ. ເອົາບັນຍາກາດໃຫ້ທາງ FC ຂອງເຮົາໄດ້ຕິດຕາມຮັບຊົມ ບາງທ່ານກໍຢາກມາເນາະ ຢາກມາທ່ຽວຕະຫຼາດເຊໂນ ພໍ່ແມ່ພີ່ນ້ອງເອີຍ ຫຼືວ່າໄປຫາກິນອາຫານຕ່າງໆເນາະ ພໍ່ແມ່ພີ່ນ້ອງເນາະ. ຕະຫຼາດແຫ່ງນີ້ນີ້ ເວລາຍາມເຫັດປວກອອກກໍຫຼາຍ ພໍ່ແມ່ພີ່ນ້ອງເອີຍ ຫຼືວ່າເຫັດລະໂງກອອກກໍຫຼາຍເນາະ. ພໍ່ແມ່ພີ່ນ້ອງເອີຍ ເປັນເຫັດເຜາະ ພໍ່ແມ່ພີ່ນ້ອງເນາະ ກໍຫຼາຍເນາະ ງາມເນາະ ພໍ່ແມ່ພີ່ນ້ອງ. ຕອນນີ້ກໍຊິເຂົ້າສູ່ເນາະ ໜ້າໜໍ່ໄມ້ຕົ້ມເນາະ ນຳມາຂາຍ ຖືວ່າໂອເຄຢູ່ ພໍ່ແມ່ພີ່ນ້ອງເນາະ. ພຸ້ນນະ ຍາຍເພິ່ນຂາຍໜໍ່ໄມ້ ພໍ່ແມ່ພີ່ນ້ອງ ຂາຍແຕງໂມ ຂາຍມັນແກ້ວ ພໍ່ແມ່ພີ່ນ້ອງເອີຍ. ອັນນີ້ມີເປັນຄົນແບບບ້ານໆ ພີ່ນ້ອງ ຫາເກັບຜັກຫັກໜໍ່ໄມ້ມາຂາຍເນາະ. ເບິ່ງແລ້ວກໍເປັນຕາມ່ວນ ພີ່ນ້ອງເອີຍ ຕະຫຼາດແຫ່ງນີ້ເນາະ ເປັນຕາມ່ວນ ເປັນຕາສະໜຸກ ພີ່ນ້ອງເອີຍ. ໄກ່ເດີ ໄກ່ເດີ ພໍ່ແມ່ພີ່ນ້ອງເອີຍ ໄກ່ຍັງແປດໂຕສຸດທ້າຍແລ້ວ ພໍ່ແມ່ພີ່ນ້ອງເອີຍ. ຖ້າພີ່ນ້ອງທ່ານໃດສົນໃຈເນາະ ຈະເອົາໄປລ້ຽງບໍ່ ຫຼືວ່າຢາກເອົາໄປປ່ອຍທຳມະຊາດ ກະໝໍ້ຈໍ້ຈັ້ນເຂົ້າມາເດີ ພໍ່ແມ່ພີ່ນ້ອງ. ຕອນນີ້ວ່າກຳລັງດີຢູ່ ຖືວ່າຂາຍດີເນາະ. ບັນຍາກາດວັນນີ້ກະອາດຊິໜາວຄຶກຄື້ນ ພໍ່ແມ່ພີ່ນ້ອງເອີຍ ເພາະວ່າວັນທີ 10 ມື້ນີ້ເປັນວັນທີ 19 ເນາະ ລົມ ພໍ່ແມ່ພີ່ນ້ອງເອີຍເນາະ ພາຍຸເຂົ້າເນາະ ເພາະວ່າມັນກະຊິໜາວຕ້ອນຮັບເຂົ້າສູ່ເດືອນທັນວາແລ້ວ ພໍ່ແມ່ພີ່ນ້ອງເນາະ ເພາະວ່າມັນຊິໃກ້ຊິສິ້ນເດືອນແລ້ວ ພໍ່ແມ່ພີ່ນ້ອງເອີຍ ໃກ້ຊິປີໃໝ່ໄທແລ້ວເນາະ ພໍ່ແມ່ພີ່ນ້ອງ. ຕອນນີ້ກະບຸນທີສອງກະຍັບໝໍ້ຈໍ້ຈັ້ນເຂົ້າມາ ພໍ່ແມ່ພີ່ນ້ອງ ກະໂດຍລົມໜາວ ພໍ່ແມ່ພີ່ນ້ອງເນາະ. ໂດຍ ໄກ່ໄດ້ມາ 60 ໂຕ ຂາຍໄປເບິດ 52 ເຫຼືອແປດໂຕສຸດທ້າຍ ພໍ່ແມ່ພີ່ນ້ອງ. ໃຜຊິເປັນຜູ້ໂຊກດີ ພໍ່ແມ່ພີ່ນ້ອງເນາະ ຫຼືວ່າເຮົາຂາຍດີແລ້ວ ພໍ່ແມ່ພີ່ນ້ອງເອີຍ ຂາຍດີ. ແຕ່ເຊົ້ານີ້ເຮົາຂາຍໂຕລະ 60 ພໍ່ແມ່ພີ່ນ້ອງ ຕອນນີ້ເຫຼືອ 50 ກະຂາຍແລ້ວ ພໍ່ແມ່ພີ່ນ້ອງ ແປດໂຕສຸດທ້າຍເນາະ. ໂດຍຖ້າໃຜໂຊກດີກະມາເລີຍ ພໍ່ແມ່ພີ່ນ້ອງ ຊື້ໄປປ່ອຍໄປລ້ຽງ ໄກ່ກຳລັງປ່ອຍ ພໍ່ແມ່ພີ່ນ້ອງ ງາມເນາະ. ພຸ້ນ ພໍ່ແມ່ພີ່ນ້ອງ ຊາວບ້ານນອກບ້ານນາຂອງເຮົາເນາະ ມາຂາຍແນວຢູ່ແນວກິນ ພໍ່ແມ່ພີ່ນ້ອງເອີຍເນາະ ຂາຍຫຼາຍຢ່າງເນາະ ເພາະວ່າເປັນຂອງປ່າ ຂອງຫ້ວຍ ຂອງຮ່ອງໜອງ ຂອງທົ່ງເນາະ ວ່າຊັ້ນຊະ. ຊິວ່າຊິເປັນຕອງແຕງກວາ ພໍ່ແມ່ພີ່ນ້ອງເອີຍ ຖົງລະ 10,000 ກີບເນາະ ສາມລູກ ຫຼືວ່າສາມໝາກ ພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ມີຄົນເຂົ້າມາຊື້ແລ້ວ ພໍ່ແມ່ພີ່ນ້ອງ ໄກ່ແປດໂຕນີ້ເນາະ ເຂົາສັ່ງແລ້ວ ພໍ່ແມ່ພີ່ນ້ອງ ເພິ່ນຕໍ່ໂຕ 45 ຂາຍບໍ່ນໍເນາະ ໜ້າຊິຂາຍໃຫ້ເພິ່ນລະ ພໍ່ແມ່ພີ່ນ້ອງເອີຍ ແປດໂຕສຸດທ້າຍ ພໍ່ແມ່ພີ່ນ້ອງເອີຍ. ງາມໆ ພໍ່ແມ່ພີ່ນ້ອງ ກຳລັງໜ້າລັກໄກ່ເນາະ ໃຜຢາກຊື້ໄປປ່ອຍໄປລ້ຽງ ພໍ່ແມ່ພີ່ນ້ອງເອີຍ ເພາະວ່າເຂົ້າກະແດ່ແລ້ວເນາະ ປ່ອຍທຳມະຊາດ ກະມາຊື້ໄດ້ ພໍ່ແມ່ພີ່ນ້ອງ. ມາ ມາ ພໍ່ແມ່ພີ່ນ້ອງ ເຫຼືອແປດໂຕສຸດທ້າຍແລ້ວ ພໍ່ແມ່ພີ່ນ້ອງເອີຍ ແປດໂຕສຸດທ້າຍເນາະ ໂຕລະ 50,000 ກີບເດີ ຊື້ໄປລ້ຽງ ພີ່ນ້ອງ ກຳລັງເອົາໄປປ່ອຍ ກຳລັງດີເລີຍ ພໍ່ແມ່ພີ່ນ້ອງເອີຍ. ບັນຍາກາດທາງຕະຫຼາດເຊໂນ ພໍ່ແມ່ພີ່ນ້ອງເອີຍ ຖ້າພໍ່ແມ່ພີ່ນ້ອງທ່ານໃດຍັງບໍ່ເຄີຍມາ ຫຼືວ່າຍັງບໍ່ເຄີຍທ່ຽວ ຫຼືວ່າຄົນທີ່ເຄີຍມາແລ້ວ ພໍ່ແມ່ພີ່ນ້ອງຢາກມາອີກກໍມາໄດ້ເດີ ພໍ່ແມ່ພີ່ນ້ອງເນາະ. ໂດຍຂອງຄ້າຂອງຂາຍຫຼາຍ ພໍ່ແມ່ພີ່ນ້ອງ ຄົນກໍເດີນເຂົ້າເດີນມາແລ້ວເນາະ ຫຼັ່ງໄຫຼກັນເຂົ້າມາ ພໍ່ແມ່ພີ່ນ້ອງເອີຍ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ບໍ່ມີຫຼາຍເນາະ ກໍສຳລັບຄລິບນີ້ເນາະ ພໍ່ນ້ອງນາກໍຊິຈົບໄວ້ພຽງສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງ ບໍ່ຜິດພາດປະການໃດ ຂໍໂທດຂໍອະໄພ ກ່າວຄຳວ່າສະບາຍດີ ສະບາຍດີ.